ຄງການຮ່ວມມືການສົ່ງເສີມການຄ້າ ແລະ ປັບປຸງຊີວິດການເປັນຢູ່ຂອງຊາວກະສິກອນຂະໜາດນ້ອຍ ຢູ່ເມືອງປາກຊ່ອງ ແຂວງຈຳປາສັກ, ເຊິ່ງເກີດຈາກການລິເລີ່ມຂອງເອກອັກຄະລັດຖະທູດລາວປະຈຳປະເທດມາເລເຊຍໃນກາງປີ 2017 ໄດ້ເຊື້ອເຊີນດຶງດູດນາຍທຶນ ກໍຄືບໍລິສັດ ອາໂກຣເຕັກໂປຣ ຈຳກັດ ປະເທດມາເລເຊຍ ມາລົງທຶນການປູກພືດຜັກໄຮໂດຣໂປນິກ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືເມືອງປາກຊ່ອງ ແຂວງຈຳປາສັກ, ເຊິ່ງໄດ້ປະສານງານກັບພາກສ່ວນທີ່ກ່ຽວຂ້ອງຂອງແຂວງ ເພື່ອຂໍການສຳຫຼວດເກັບກຳຂໍ້ມູນເບື້ອງຕົ້ນຂອງຄະນະວິຊາການ. ພາຍຫຼັງທີ່ຄະນະການນຳແຂວງຈຳປາສັກໄດ້ສຳເລັດການຢ້ຽມຢາມປະເທດມາເລເຊຍ, ບໍລິສັດກໍຕົກລົງການລົງທຶນຢູ່ແຂວງຈຳປາສັກ ແລະ ໄດ້ຂໍຈົດທະບຽນວິສາຫະກິດນຳພະແນກອຸດສາຫະກຳ ແລະ ການຄ້າ ໃສ່ຊື່ວ່າ ບໍລິສັດ ອາໂກຣເຕັກໂປຣລາວ ຈຳກັດ ແລະ ໄດ້ຮັບການອະນຸຍາດການລົງທຶນໃນວັນທີ 11 ມັງກອນ 2019. ຈາກນັ້ນໄດ້ເລີ່ມຈັດຕັ້ງປະຕິບັດພັດທະນາໂຄງການເປັນຕົ້ນມາ. ກ່ອນອື່ນໝົດ ທາງບໍລິສັດຂອງພວກເຮົາຖືວ່າໄດ້ລິເລີ່ມມີການເຊີນຊວນຂອງເອກອັກຄະລັດຖະທູດເນາະ ທາງປະຈຳມາເລເຊຍ ເພິ່ນໄດ້ເຊື້ອເຊີນອັນທາງບໍລິສັດຂອງພວກເຮົາມາເຊີເວ ມາລົງທຶນກ່ຽວກັບການປູກພືດຜັກເມືອງໜາວຢູ່ທາງເຂດພາກໃຕ້ເຮົານີ້. ແລ້ວຫຼັງຈາກນັ້ນປີ 2018 ຖືວ່າພວກເຮົາໄດ້ເລີ່ມຕົ້ນມາສຶກສາ ມາຄົ້ນຄວ້າ ແລ້ວກໍມາເຊີເວຕ່າງໆ ທີ່ວ່າມາສົມທົບກັບທາງອຳນາດການປົກຄອງຂອງແຂວງເຮົານີ້ ຄືຈຳປາສັກເຮົານີ້ ຖືວ່າມາໄດ້ ເພິ່ນໄດ້ແນະນຳທາງເມືອງປາກຊ່ອງ ແຂວງຈຳປາສັກເຮົານີ້ເນາະ ຖືວ່າມີຄວາມເໝາະສົມຫຼາຍກ່ຽວກັບການປູກພືດຜັກ ເພາະວ່າທາງບໍລິສັດພວກເຮົາຖືວ່າເຮົາຕ້ອງການລະດັບໜ້ານ້ຳທະເລ ສຳລັບປູກພືດນີ້ແມ່ນຕ້ອງລະດັບ 1,200 ຂຶ້ນມາເນາະ 1,200 ຂຶ້ນໄປນີ້ຖືວ່າເໝາະສົມຫຼາຍແກ່ການປູກພືດຜັກເມືອງໜາວຂອງພວກເຮົາ. ຫຼັງຈາກນັ້ນພວກເຮົາກໍໄດ້ມາສຶກສາລະອຽດ ແລ້ວກໍມາຂໍສະເໜີຂໍການລົງທຶນ. ຈາກການທີ່ບໍລິສັດຂອງພວກເຮົາມາສະເໜີຂໍການລົງທຶນຢູ່ທາງແຂວງຈຳປາສັກເຮົານີ້ ຖືວ່າທາງແຂວງ ທາງພາກລັດເຮົາໄດ້ ຖືວ່າເພິ່ນໄດ້ຕອບຮັບເປັນຢ່າງສູງ ແລ້ວກະຊ່ວຍເຫຼືອທາງບໍລິສັດພວກເຮົາ ຖືວ່າເປັນການຊຸກຍູ້ຊ່ວຍເຫຼືອອັນໃຫຍ່ ທີ່ວ່າຊ່ວຍໃຫ້ພວກເຮົາໄດ້ມີການລົງທຶນຢູ່ທາງແຂວງຈຳປາສັກເຮົານີ້. ຜັກສ່ວນໃຫຍ່ພວກເຮົາປູກຢູ່ນີ້ກໍຖືວ່າເປັນພວກຜັກພືດໃບເນາະ ຄືຜັກສະຫຼັດ ຜັກກາດຕ່າງໆ ຖືວ່າມີຫຼາຍຊະນິດ ເຮົາໄດ້ເຮັດທົດລອງຄົ້ນຄວ້າ ຖືວ່າດຽວນີ້ຮອດມາກໍຖືວ່າຊິມີຢູ່ປະມານ 100 ປາຍຊະນິດ ແຕ່ວ່າເຮົາກໍບາງອັນທີ່ໄດ້ແດ່ ບາງອັນບໍ່ໄດ້ແດ່ຫັ້ນນະ. ຕອນນີ້ສິນຄ້າທີ່ພວກເຮົາຜະລິດຫຼາຍທີ່ສຸດເນາະ ຜະລິດຕະພັນກໍຖືວ່າແມ່ນຜັກກາດກວາງຕຸ້ງ ຫຼືວ່າຜັກຮອງເຕ້ຫັ້ນເນາະ ແລ້ວກໍມີຜັກສະຫຼັດ. ຕອນນີ້ເຮົາກໍສາມາດຜະລິດໄດ້ມື້ໜຶ່ງ ຜັກຮອງເຕ້ຫັ້ນປະມານໂຕນ 5 ຕໍ່ວັນ. ຕະຫຼາດຖືວ່າເຮົາຕອນນີ້ຈຳໜ່າຍແຕ່ນະຄອນຫຼວງວຽງຈັນຈົນຮອດອັດຕະປື. ການຈະລາຈອນສິນຄ້າຕ່າງໆເນາະ ທາງບໍລິສັດພວກເຮົາໄດ້ລົງທຶນຊື້ລົດຕູ້ເຢັນຂອງພວກເຮົາເອງ. ພວກເຮົາຈະສົ່ງໄປນະຄອນຫຼວງວຽງຈັນ ຖືວ່າ 2 ມື້ຕໍ່ເທື່ອ. ພວກເຮົາມີລົດຂົນສົ່ງເອງ ສົ່ງໄປຮອດສະຖານທີ່ເລີຍ. ແລ້ວພວກເຮົາກໍຍັງມີຮ້ານຂາຍເປັນຈຸດກະຈາຍສິນຄ້າຂອງພວກເຮົາເອງຢູ່ທາງນະຄອນຫຼວງວຽງຈັນຫັ້ນ. ເນື້ອທີ່ການຜະລິດຂອງເຮົາດຽວນີ້ ຖືວ່າພວກເຮົາຖືວ່າຜະລິດຢູ່ນີ້ມີສາມສະໜາມເນາະ ຄືພວກເຮົາຢູ່ຕອນນີ້ແມ່ນເອີ້ນວ່າສະໜາມແລກເນາະ ສະໜາມໜຶ່ງຂອງພວກເຮົາ. ຢູ່ນີ້ເຮົາຜະລິດຢູ່ປະມານມື້ໜຶ່ງໂຕນໜຶ່ງນີ້ແຫຼະ ຈະມີຜະລິດຕະພັນອອກມານີ້. ສ່ວນອີກສອງສະໜາມຈະບວກລວມກັນກໍປະມານ 3 ໂຕນ ຖືວ່າມື້ໜຶ່ງດຽວນີ້ເຮົາມີຜົນຜະລິດປະມານ 4 ໂຕນຕໍ່ວັນ ກະຈາຍສູ່ພາຍໃນປະເທດເຮົາ ແລ້ວກະຍັງມີສົ່ງອອກໜ້ອຍໜຶ່ງ ຖືວ່າເປັນຄົນກຳປູເຈຍເນາະ ທີ່ວ່າເພິ່ນໄດ້ມາຊື້ນຳພວກເຮົາເລີຍ ແລ້ວເພິ່ນສົ່ງອອກໄປທາງກຳປູເຈຍ ແຕ່ວ່າເປັນຈຳນວນໜ້ອຍ ເປັນສິນຄ້າຕົວຢ່າງ. ແຜນຕໍ່ໄປພວກເຮົາກະຊິສົ່ງອອກຕ່າງປະເທດ. ໃນໄລຍະຜ່ານມາໄດ້ມີການສົ່ງອອກຂາຍຢູ່ຕະຫຼາດທ້ອງຖິ່ນ ກໍຄືຂອບເຂດເມືອງປາກຊ່ອງ ແລະ ບັນດາແຂວງອ້ອມຂ້າງ, ແຂວງເຊກອງ, ອັດຕະປື, ສະຫວັນນະເຂດ, ຄຳມ່ວນ ແລະ ນະຄອນຫຼວງວຽງຈັນ. ຖືວ່າໄດ້ຮັບຜົນຕອບຮັບຄ່ອນຂ້າງດີ, ໂດຍສະເພາະແມ່ນນະຄອນຫຼວງວຽງຈັນ, ເຊິ່ງຜົນຜະລິດທັງໝົດຂອງບໍລິສັດໃນແຕ່ລະເດືອນໄດ້ 100 ກວ່າໂຕນຕໍ່ເດືອນ. ການສົ່ງອອກຂຶ້ນສູ່ນະຄອນຫຼວງວຽງຈັນ ແມ່ນຈັດສົ່ງ 2 ວັນຕໍ່ຄັ້ງ, ສະເລ່ຍຄັ້ງລະ 5 ໂຕນ. ປັດຈຸບັນມູນຄ່າທີ່ໄດ້ຮັບຈາກການຂາຍຜັກແມ່ນສະເລ່ຍຄັ້ງລະ 30 ລ້ານກີບຕໍ່ຄັ້ງ. ສ່ວນການສົ່ງອອກສູ່ຕ່າງປະເທດ, ເບື້ອງຕົ້ນແມ່ນສົ່ງອອກສູ່ປະເທດກຳປູເຈຍ, ມີໝາກເລັ່ນ, ແຄຣອດ, ຫົວຜັກກາດຂາວ, ສະຫຼັດກຸຫຼາບ, ສະຫຼັດກອບ, ຜັກກາດຕີນໝີ ແລະ ພືດຜັກອື່ນໆ. ນອກຈາກນີ້, ບໍລິສັດຍັງມີແຜນສົ່ງອອກໄປປະເທດອ້ອມຂ້າງ, ກໍຄືຂອບເຂດປະເທດອາຊຽນ, ໂດຍການສົ່ງອອກຜະລິດຕະພັນແມ່ນຈະເນັ້ນປະເພດຜັກທີ່ມີຄວາມທົນທານ, ສາມາດຢູ່ໄດ້ດົນ ເຊັ່ນ ໝາກເລັ່ນ, ໜໍ່ໄມ້ຝຣັ່ງ ແລະ ພືດຜັກເນື້ອແຂງຕ່າງໆ ຕາມຄວາມເໝາະສົມ. ແຜນໃນຕໍ່ໜ້າ ເຮົາຫັ້ນຈະເນັ້ນໜັກປູກພວກໝາກເລັ່ນເນາະ ແລ້ວພວກເຮົາຈະສົ່ງອອກຕ່າງປະເທດ. ແຜນກະຊິໄດ້ລວມໆກັນແມ່ນມື້ໜຶ່ງລະ 20 ໂຕນ ເຮົາຈຶ່ງສາມາດສົ່ງອອກຕ່າງປະເທດໄດ້. ຕອນນີ້ເຮົາໄດ້ມື້ລະ 4 ໂຕນ. ພວກເຮົາກະຂະຫຍາຍເນື້ອທີ່ຕື່ມອີກ. ພວກເຮົາກະມີຮ່ວມມືກັບທາງຝ່າຍລາວເນາະ ທີ່ວ່າເຊົ່າເນື້ອທີ່ດິນຂອງອັນປະຊາຊົນລາວ ແລ້ວປູກ. ໃນແຜນໃນຕໍ່ໜ້າຄືຊິ ການສົ່ງອອກແມ່ນກຳປູເຈຍ ແລະ ຫວຽດນາມ ແລະ ໜ້າຈະມີໄທຕື່ມອີກ. ສະເລ່ຍມື້ໜຶ່ງກະມັນປະມານມື້ລະ 20 ໂຕນຕໍ່ວັນ. ການຂົນສົ່ງຖືວ່າເຮົາກະສົ່ງເລື່ອງຊາຍແດນນີ້ແຫຼະ ເພາະວ່າພວກເຮົາຕໍ່ໄປແມ່ນເຮົາຈະໄດ້ເພີ່ມຈຳນວນລົດບັນທຸກຂອງພວກເຮົາ. ພວກເຮົາຈະສົ່ງ ຄືກຳປູເຈຍເນາະ ລົດເຮົາສາມາດ ຕາມການສອບຖາມເບື້ອງຕົ້ນແມ່ນສາມາດເຂົ້າໄປໃນກຳປູເຈຍໄດ້ເລີຍ. ພວກເຮົາຈະນຳເອົາລົດຂອງພວກເຮົານີ້ ລົດຕູ້ເຢັນນີ້ສົ່ງໄປຮອດທາງກຳປູເຈຍເລີຍ. ຖືວ່າແຜນຕໍ່ໄປທາງບໍລິສັດພວກເຮົາ ເຮົາຈະພັດທະນາເປັນແຫຼ່ງທ່ອງທ່ຽວ ແລ້ວກະເປັນແຫຼ່ງທີ່ພັກ ສາມາດສຶກສາສຳລັບພວກບຸກຄົນໃດທີ່ມີຈິດໃຈຢາກສຶກສາເລື່ອງການປູກພືດ ປູກຜັກຕ່າງໆນີ້ ສາມາດເຂົ້າມາຢ້ຽມຊົມທາງພວກເຮົາໄດ້. ສະຖານທີ່ຂອງພວກເຮົາຖືວ່າເຮົາຕັ້ງຢູ່ບ້ານທົ່ງເສັດ ເມືອງປາກຊ່ອງ ແຂວງຈຳປາສັກ. ສາມາດໂທສອບຖາມທາງຫ້ອງການເຮົາໄດ້ ເບີ 031 211 187. ຜ່ານການຈັດຕັ້ງປະຕິບັດຜ່ານມາ ເຫັນໄດ້ວ່າບໍລິສັດໄດ້ຖືສຳຄັນຕໍ່ການວາງແຜນຄ້ຳປະກັນສະບຽງອາຫານ, ຜະລິດຫຼາຍກາຍເປັນສິນຄ້າ, ສ້າງລາຍຮັບສູ່ປະເທດ, ຕິດພັນກັບການສ້າງວຽກເຮັດງານທຳໃຫ້ປະຊາຊົນໃນເມືອງດັ່ງກ່າວ. ປະຊາຊົນມີລາຍຮັບທີ່ໝັ້ນຄົງ, ສາມາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.